ທຸກຄົນ ບັນຍາກາດດີຂະໜາດ ມາຫາເລາະເກັບອັນໃບບັກຂາມອ່ອນເນາະ ເລາະມາເບິ່ງນາເຂົາເຈົ້າ ອາກາດດີ. ຍັງແອັກຄົນດຽວ. ສະບາຍດີທຸກຄົນ ມື້ນີ້ມາເລາະເບິ່ງບັນຍາກາດທົ່ງນາ. ມື້ຄືນນີ້ໄປຍ່ຽງອຶ່ງໄດ້ຫຼາຍ ໄດ້ຫຼາຍເຕີບເນາະ ເລີຍມາເກັບຜັກ. ຕົກນ້ຳເດີ. ອາກາດດີ. ອາກາດໂຄດດີທຸກຄົນ. ອາກາດດີ ທົ່ງນາຂຽວຂະຈີ. ເຂົ້າງາມໆ ເຂົ້າງາມສຸດໆໄປເລີຍ ອາກາດກໍດີ. ນີ້ນ້ຳ ນ້ຳຄອງຫຼາຍໆ ເພາະວ່າຝົນຕົກເບິດມື້ເບິດຄືນ ນ້ຳຄອງກໍເລີຍເຕັມເລີຍ. ມີປາຫຼາຍໆ ມີຫອຍປູປາຫາງຍາວ. ອາກາດດີສຸດໆ. ຫອຍ ເຫັນຫອຍໄໝ? ມີຫອຍເຊີຣີດ້ວຍ ນີ້ ຄືດຳແທ້ ຄືບໍ່ຫຼໍ່. ເອົາໄປເລີຍ. ฉันจะถ่ายลงยูทูบจ้า. ຮຽນລາວ ກະຢ່າແຫຼະ. ເອົາເກືອເລີຍ. ເອົ້າ ຂະໜົມຊິນະ. ເອີ ຮ້ານຂະໜົມ. ຂະໜົມຫຍັງ? ເຂົາຍັງບໍ່ເປີດຮ້ານມາ ໄປກິນຊະ ຫຍອກຫຼາຍ. ອາກາດດີມາກ ຕອນນີ້ແດດກໍເລີ່ມມາ ກໍຕອນແລກອາກາດດີ ແຕ່ຕອນນີ້ເລີ່ມບໍ່ດີແລ້ວ ອາກາດຮ້ອນແລ້ວ ແດດ. ເຂົ້າງາມໆ ຂຽວ. ທົ່ງນີ້ເຂົາມາ ເຂົາຫວ່ານກ່ອນ ທົ່ງນັ້ນເຂົາກຳລັງຫວ່ານ ເຫັນນະ ຂຽວອ່ອນໆ. ໂອ້ ນົກ ໜ້າຮັກຈັງເລີຍ ອາກາດດີ. ນີ້ແຫຼະ ວ້າ ໄຂ່ອຶ່ງ ໂອ້ຍ ມີແຕ່ໄຂ່ ປາ ປາບົວຂຶ້ນມາ. ອັນນີ້ເຂົາເພິ່ງຫວ່ານ ເຂົ້າຂຽວອ່ອນໆ ງາມແຮງ. ເອີຍ ຕອນນີ້ບໍ່ງາມແລ້ວ ຮ້ອນແດດ. ເຮີ້ຍ ໂຮງງານຫຍັງນີ້ ເປັນຄວັນຫຼາຍໃຫຍ່ແທ້ເນາະ. ບັນຍາກາດສຸດຍອດເລີຍ ບັນຍາກາດຢູ່ໃນນີ້. ນີ້ທຸກຄົນ ເຮົາມາແຕ່ເກັບໃບບັກຂາມແລ້ວເນາະ ໄປເລາະທົ່ງ. ນີ້ໃບບັກຂາມອ່ອນ ຂາມອ່ອນ ຂາມແກ່ ມາໃສ່ຕົ້ມອຶ່ງເນາະ. ທະແດ ນີ້ຄືອຶ່ງເຮົາເນາະ ນີ້ອຶ່ງທີ່ເຮົາໄປຫາເມື່ອຄືນນີ້. ແຕ່ກ່ອນອື່ນເຮົາຕ້ອງລວກໃຫ້ມັນ ແລ້ວຄ່ອຍລ້າງທຳຄວາມສະອາດກ່ອນເນາະ ຈັ່ງເຮົາຊິໄປຕົ້ມເນາະ. ຕອນນີ້ຕົ້ມນ້ຳຮ້ອນຢູ່ ດຽວເອົາມາລວກ. ຢ່າດຣາມາເດີທຸກຄົນ ຖ້າຜູ້ໃດທີ່ບໍ່ກິນກະຢ່າດຣາມາກັນເດີ. ອັນນີ້ອາຫານ ເປັນຂອງກິນບ້ານນອກບ້ານນາເຮົາເນາະ. ມີແຕ່ອຶ່ງຍ່າງເນາະ ອຶ່ງເຜົາບໍ່ມີແຖວນີ້. ດຽວຕົ້ມນ້ຳຮ້ອນຢູ່. ນີ້ອຶ່ງເຮົາລວກຮຽບຮ້ອຍເນາະ. ເຮົາຊິທຳການລ້າງ ເຮົາລວກແລ້ວ ດຽວເຮົາທຳຄວາມສະອາດຮຽບຮ້ອຍກ່ອນ ຈັ່ງຊິໄປຕົ້ມເນາະທຸກຄົນ. ນີ້ເຮົາມາຄັ້ນເກືອເນາະ ລ້າງເກືອ ແບບເອົາເກືອມາຄັນໆ ໃຫ້ມັນສະອາດນະ ລ້າງສາມນ້ຳ. ຈະຜ່າທ້ອງກໍໄດ້ ຫຼືບໍ່ຜ່າກໍໄດ້ນະ ແຕ່ຂ້ອຍຊິຜ່າ ເພາະວ່າເວລາຕົ້ມມັນສຸກໄວ. ເວລາລ້າງມັນກໍສະອາດນະ ຮຽບຮ້ອຍອີກ. ເພາະມີເມືອກ ເມືອກມັນຕ້ອງລ້າງອອກ. ທຳຄວາມສະອາດອຶ່ງຮຽບຮ້ອຍເນາະ ດຽວເຮົາມາລ້າງໃບບັກຂາມຂອງເຮົາ ແລ້ວກະຕະໄຄ ໃບບັກກູດເນາະ ບໍ່ມີຂ່າ ແຕ່ກະບໍ່ເປັນຫຍັງເນາະ ໃສ່ແຄ່ນີ້ແຫຼະ. ເຮົາຕົ້ມນ້ຳຮຽບຮ້ອຍແລ້ວ ເຮົາກະຊິໄປຕົ້ມ. ມະຂາມໃສ່ຫຼາຍໆ ຈະໄດ້ສົ້ມໆ. ນີ້ໝໍ້ນ້ຳເຮົາ ຊິເອົາສົ້ມມະຂາມກັບອັນຕະໄຄໃບບັກກູດລົງເລີຍເນາະ. ອຶ່ງມີແປດໂຕເນາະ ໃບບັກຂາມເຄິ່ງໝໍ້ ໃສ່ຫຼາຍໆ ມັນຊິໄດ້ສົ້ມໆ. ຕາມດ້ວຍເກືອ ນີ້ເກືອ ໃສ່ລົງໄປ ດັບກິ່ນຄາວ. ໃສ່ເກືອແລ້ວກໍນ້ຳປາແດກເນາະ. ເຮົາໃສ່ນ້ຳປາແດກລົງໄປໜ້ອຍໜຶ່ງເນາະ. ຕາມດ້ວຍຜົງນົວ ນີ້ ຜົງນົວລົງໄປ. ດຽວເຮົາເອົາອຶ່ງລົງບາດນີ້ ຮຽບຮ້ອຍ. ເຄື່ອງປຸງເຮົາມີສ່ຳນີ້ແຫຼະ. ເອີ ລືມໃສ່ລົດດີນຳເນາະ ຈະໄດ້ແບບກົມກ່ອມ. ໃສ່ລົດດີຫອມໆ ໜ້ອຍໜຶ່ງ. ດຽວເຮົາອຶ່ງລົງ. ນີ້ອຶ່ງເຮົາທຳຄວາມສະອາດມາຮຽບຮ້ອຍນະ ຜ່າທ້ອງຄວັກໄສ້ຮຽບຮ້ອຍ ເຮົາກໍເທລົງໄປເລີຍ. ມັນແມ່ນຕົ້ມອຶ່ງຢູ່ບໍ່? ຕົ້ມບັກຂາມຊັດໆ. ນີ້ ມີດອກນຳເນາະ ບັກຂາມກໍໄດ້. ຕົ້ມ ໃກ້ຊິສຸກ ເຮົາຈັ່ງເອົາໃສ່ບັກພິກເນາະ ຕຳບັກພິກໃສ່ໜ້ອຍໜຶ່ງ ດັບຄາວ ແລ້ວປິດຝາໄວ້ ມັນຜຸດໆໆ ຜຸດອອກໆ. ດຽວມາເບິ່ງຕອນມັນສຸກເນາະ ປິດຝາໄວ້ກ່ອນ. ນີ້ ຮຽບຮ້ອຍ. ຕະແດນ ນີ້ຕົ້ມອຶ່ງເຮົາສຸກແລ້ວເນາະ. ໄດ້ໃສ່ບັກພິກໜ້ອຍໜຶ່ງເນາະ ນີ້ ພິກແດງ ໃສ່ຕອນໃກ້ຊິສຸກ ໃສ່ບັກພິກມັນຊິໄດ້ຫອມ ຄ້າຍໆເຮັດຕົ້ມຍຳເລີຍ. ຖ້າມີໃບກະເພົາໃສ່ກໍແຊບຄືກັນ ເຮົາບໍ່ມີນະ ບໍ່ໃສ່ກໍໄດ້. ດຽວຊິມເບິ່ງກັນ ລົດຊາດຕົ້ມອຶ່ງກຸງເທບ ມັນຢູ່ເດ້. ສົ້ມອຳລຳເລີຍ ແຊບພີ່ນ້ອງ ແຊບ. ມາເດີ ມາກິນນຳກັນ ແຊບຂະໜາດ. ດຽວມາໂລຍຕົ້ນຫອມໃສ່ຈັກໜ້ອຍເນາະ. ຕົ້ມໄວ້ສັກພັກ ມັນຍັງບໍ່ເປື່ອຍຄັກປານໃດ ປິດໄວ້ກ່ອນ. ດຽວເອົາຕົ້ນຫອມມາໂຮຍໜ້າ. ຕະແດນ ສຸກຮຽບຮ້ອຍ. ດຽວເອົາຕົ້ນຫອມໃສ່ໜ້ອຍໜຶ່ງນະ ນີ້ຕົ້ນຫອມ. ດຽວປິດໄຟບາດນີ້ ສຸກແລ້ວ. ມາເດີທຸກຄົນ ມາກິນນຳກັນ ແຊບໆ. ຕົ້ມອຶ່ງຮຽບຮ້ອຍ. ດຽວເຮົາຊິຕັກໃສ່ໝໍ້ກ່ອນນະ ໄປຕັກໃສ່ໝໍ້ ຕັກໃສ່ຖ້ວຍ. ເຮີ້ຍ ເວົ້າຖືກເວົ້າຜິດ ຫິວເຂົ້າ. ນີ້ໜ້າຕາຕົ້ມອຶ່ງ. ຕະແດນ ນີ້ໜ້າຕາຂອງເຮົາ ເປັນຕາແຊບບໍ່ ຕົ້ມອຶ່ງເຮົາ. ນີ້ ມີໄຂ່ພ້ອມເດ້ ຕົວໃຫຍ່ນະ ມີໄຂ່ນີ້. ຕົວໃຫຍ່ໆເລີຍ. ມາເດີ ມາກິນນຳກັນແຊບໆ. ຄລິບນີ້ກໍຂໍອຳລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ຜັກກິນນຳກໍມີຜັກບົ້ງ ກະຖິນ ອັນນີ້ມະເຂືອອ່ອນ ງາມໆ. ນີ້ໜ້າຕາ.